ໂທ້ ມາເດ້ ນີ້ໝູປ່ານີ້ ນີ້ ໃນທີ່ສຸດ ໃນທີ່ສຸດກໍມາແລ້ວທຸກຄົນເອີຍ ນີ້ໝູນ້ອຍນະ ຕົວກັບດັກເລີຍ. ເອົາ ທັກທາຍສະບາຍດີຍາມເຊົ້າໆທຸກຄົນ ມື້ນີ້ກະວ່າຈະເດີນທາງຂຶ້ນປ່າຄົນດຽວມື້ນີ້ນະ ຂຶ້ນໄປຫາຢາມໃຫ້ໝູກ່ອນ ແຕ່ເຫິງແລ້ວບໍ່ໄດ້ຢາມໃຫ້ໝູນະ ເປັນຕັ້ງ 2 ທິດປາຍແລ້ວ 2-3 ມື້ທີ່ຜ່ານມານະກະ ອາກາດກະເລີ່ມຮ້ອນແລ້ວເດ້ ຕາມເບິ່ງສັດແບບເນີແບບໝູປ່າແບບພານນະ ຄືຊິລົງຫາກິນຕາມຫ້ວຍຕາມແຄມນ້ຳນະ ໄປຢ້ຽມເບິ່ງແຮ້ວກ່ອນ ບໍ່ໄດ້ແຕ່ຢາມແຕ່ເຫິງ ແລ້ວກະຢ່າໄປຮື້ແຮ້ວມາແດ່ ບາງທີກະໄດ້ຮື້ມື້ນີ້ນະ ແລ້ວກະໄປຫາເຊີເບັດປາກັງ ເອົາເບັດໄປນຳມື້ນີ້ນະ ມາຄົນດຽວມື້ນີ້ ກຳລັງມາຮອດຫ້ວຍຕອນນີ້ກະມາຫາສະເຂດຫາເຫຍື່ອເບັດກ່ອນ ຈັ່ງໄປ ໄດ້ຈັກປະມານເຂດຈັກ 10 ປາຍໂຕກະໂອເຄແຫຼະ ພໍໄດ້ກິນງ່າຍໄປພໍດີມື້ນີ້ນະ ຢ້ານແຮ້ວມີຖືກກັບປານນະ. ເລື່ອງຂຶ້ນປ່ານີ້ກະຕັ້ງແຕ່ເຫິງໆ ບໍ່ໄດ້ຂຶ້ນປ່ານຳທີມງານເຂົາ ພານປາຊິວກັບຫົວໜ້າດອນນະ ເນື່ອງຈາກວ່າຊ່ວງນີ້ກົ້ນມັນຕົ້ນທຸກຄົນເອີຍ ຊ່ວງນີ້ນະ ບໍ່ໄດ້ອອກໄປທາງໃດເລີຍ ບໍ່ໄດ້ມີເວລາຫາກິນ ກົ້ນມັນຕົ້ນກະ ສະກະມື້ນີ້ແຫຼະສະຫຼຸດໄປຢາມເບິ່ງແຮ້ວນີ້ ເພາະວ່າແຕ່ເຫິງບໍ່ໄດ້ຢາມແຮ້ວກະ ຢ້ານມັນເນົ່າ ຢ້ານມັນເຜື່ອມັນຖືກກັນນີ້ ຢ້ານແບບໄກ່ຖືກ ແບບໄກ່ຂວາ ແບບເຫງັນ ແບບເໝັນຫັ້ນນະ ຢ້ານມັນຖືກ ກະເລີຍໄປຢາມໄປຢ້ຽມລອງເບິ່ງ. ແວ່ລົງມາເຂດຢູ່ຫ້ວຍສະພານນີ້ກ່ອນ ພໍໄດ້ຕື່ມອີກຈັກສອງສາມໂຕເຂດນ້ອຍນະ ນ້ຳກະແຫ້ງໝົດແລ້ວແຖວຫ້ວຍສະພານນີ້ເນາະ ໄດ້ຕັງນີ້ມາຕິດນົກ ນົກນະ ນົກກິນນ້ຳແຖວນີ້ນະ ພິລຶກແທ້ໃດ ປາພວກນີ້ກະເພິ່ນມາສະຕື່ມລຳນີ້ແຫຼະ ສອງສາມເທື່ອເດ້ ໝ່ອງນີ້ນະ ໂອ້ ໄກ່ປ່າກະຫັນນະ ໄກ່ປ່າກະ ເບິ່ງລົງສະເຂດຕື່ມກ່ອນ. ອ້າຍເຂີຍເພິ່ນກະເຮີແວ່ຢາມແຮ້ວເພິ່ນນຳ ຢູ່ປາຍຫ້ວຍສະພານນີ້ນະ ແຕ່ວ່າບໍ່ສັງບໍ່ໄດ້ໄປດອກ ບໍ່ຮູ້ຈັກແຮ້ວເພິ່ນຢູ່ບ່ອນເລີ ແຮ້ວເພິ່ນ ອ້າຍເຂີຍວ່າແຮ້ວເພິ່ນຫ້າຫົກດາງຢູ່ປາຍຫ້ວຍໂຕນີ້ນະ ບໍ່ໄດ້ໄປຢາມເນາະ ບໍ່ຈັກແຮ້ວເພິ່ນເດ້ ເຂດກະໄດ້ປະມານຫວ່າງ 10 ປາຍໂຕນີ້ແຫຼະ ພໍແລ້ວເຂດກະ ພໍໄດ້ເບັດກະຫ້າດາງ ເບັດຖືໄປມື້ນີ້ນະ ພໍໄດ້ນະ ພໍໄດ້ຊື້ກິນງ່າຍ ຄັນແຮ້ວມີຖືກພຸ້ນແຫຼະກະ ເດີນທາງຕໍ່ກັນພຸ້ນແຫຼະ ຫ້ວຍບອນພຸ້ນແຫຼະ ບ່ອນເກົ່າ ປາບຸນພຸ້ນແຫຼະ ໄປຫາເຊີເບັດເອົາປາກັງປາບຸນ. ນີ້ຮອຍໝູເລີຍ ຕາມເບິ່ງນີ້ນະ ນີ້ຮອຍໝູນີ້ ນີ້ຮອຍໝູປ່າມັນຢຽບແຕ່ດິນຊາຍນີ້ນະ. ປ້າ ແຮ້ວອ້າຍເຂີຍຖືກແລ້ວບໍ່ຈັກ ອ້າຍເຂີຍເພິ່ນກະບໍ່ໄດ້ມາຢາມແຮ້ວເປັນທິດປາຍແລ້ວ ເພິ່ນເຄີຍແວ່ຢາມ ແຕ່ມື້ນີ້ບໍ່ໄດ້ຢາມ ບໍ່ຈັກແຮ້ວເພິ່ນ ເບິ່ງທາງໝູຈະເປັນທາງໄປນີ້ນະ ມັນຢຽບດິນຊາຍນະນີ້ ຂົມບົກຈູຈູໂວແຖວນີ້ນະ ໃໝ່ໆຢູ່ ຕາມເບິ່ງໝູ ອັນນີ້ໝູນີ້ນະ ເປັນລະດັບສາມ ສີ່ ຫ້າໂຕ ເບິ່ງຮອຍມັນນະ ມາວານນີ້ກະບໍ່ເຫັນຮອຍໝູນີ້ນະ ຈັກກະເຫັນເຊົ້າມື້ນີ້ ແລງວານນີ້ ຫຼືວ່າຄືນນີ້ ໝູນີ້ໄປນະ. ຍາມຝົນພັດດິນຂີ້ຕົມ ຍາມນັ້ນ ຍາມນີ້ພັດດິນຊາຍດິນຝຸ່ນ ໂອ້ ຍາກຄູ່ຍາມທາງກັນ. ໄວ້ເຮົາຢາມແຮ້ວກ່ອນ ໝູນົກໄກ່ປ່າກະຫັນຕໍ່ໜ້ານີ້ນະ. ຍາມນີ້ກະໃບຕອງກະຫຼົ່ນແລ້ວ ໃບຕອງຫຼົ່ນແລ້ວ. ເບິ່ງໄມ້ຄຸພະລາບ ພະລາບ ພະລາບຍາມນີ້ນະ. ຊິໄດ້ເສື້ອເບັດໄປນຳ ເສື້ອເບັດຢາຍໄປເລີຍ ຢາມແຫ້ວສຸດແລ້ວກະຢາມເບັດເລາະລົງມາເລີຍ. ອາກາດກໍຮ້ອນເດ້ມື້ນີ້ນະ. ປາກັງນະ ຢູ່ຖ້ຳນີ້ນະ ແລ່ນວູວາວວູວາວເຂົ້າຖ້ຳ ຫຼາຍປາກັງ. ນີ້ເດ້ ເບັດກະ ເບັດເອົາມາຫົກດາງເບັດນະ ສຽບເຫຍື່ອເບັດເຊີໄປນຳພ້ອມ ເຊີນີ້ ເຊີຢູ່ຖ້ຳໝ່ອງນີ້ນະ ປາກັງແຕ່ລະຫຼາຍບ່ອນນີ້ນະ ເຊີປະໄວ້ນີ້ກະຢາມແຫ້ວແລ້ວເອົາຂຶ້ນພຸ້ນ ຂາເລາະລົງມາເພິ່ນຍັງຢາມ. ໄຄແນ່ແຕ່ຂຽດນ້ອຍຫາງ່າຍຍາມນີ້ ຫາສະຕາມຫ້ວຍກໍໄດ້ໄວຂຽດນ້ອຍ. ເຊີເບັດໄວ້ກ່ອນ ເສບໄດ້ສາມດາງ ເຊີໄວ້ສາມດາງຢູ່ນີ້ນະ. ເຊີດຳຖ້ຳນີ້ແຫຼະ ປາກັງເຫັນຢູ່ເດ້ ປາກັງ ເຊີໄວ້ໄດ້ສາມດາງບ່ອນນີ້ນະ. ເບັດຍັງສາມດາງ ແລະ ສາມດາງນີ້ເລາະຂຶ້ນໄປເຊີຢູ່ເທິງຫວ່າງຖ້ຳຕົວນັ້ນອີກ ຢາມແຫ້ວເລາະຂຶ້ນເລີຍ. ສະຫງັດລົມຄັກອີ່ຫຼີມື້ນີ້ນະ ຄັນຍິງນົກກິນມາໃຫ້ຄືຊິຄັກມື້ນີ້ນະ. ນ້ຳກໍເລີ່ມແຫ້ງແລ້ວ ມັນກໍເລີ່ມຢາກໄຫຼແຫ້ງແລ້ວ ນ້ຳກໍ. ປາ ດອກຂອງແຄນນີ້ງາມມາເລີຍ ກົກຕ່ຳໆຢູ່ ແຕ່ວ່າເປັນດອກເສີຍເນາະ. ຫັ້ນນະ ກົກເພິ່ນນະ ເປັນດອກງາມມາເລີຍ ດອກຂອງແຄນນີ້ນະ ກຳລັງແຕກງ່າແຕກງ່ອຍຕອນນີ້ນະ. ຍັງບໍ່ມີຜູ້ມາຫາຕາມຫ້ວຍຕອນນີ້ນະ ປາບຸນນີ້ນະ. ເບິ່ງດອກຂອງແຄນນະ. ຊິເຊີໄວ້ຢູ່ນີ້ອີກດາງໜຶ່ງ ເບິ່ງເພິ່ງປາກັງນະ ໃຫ້ບ່ອນ ໃຫ້ມັນ ອັນຂາວໆນີ້ນະ ມັນຢູ່ໃນຮູຖ້ຳໂຕນີ້ ເບິ່ງ ປາ ປາກັງຢູ່ເພິ່ງນີ້ນະ ພິລຶກເລີຍປາກັງ ຕາມເບິ່ງນີ້ ເບິ່ງ ມັນອອກມາຫຼິ້ນຕາມເບິ່ງຂາວໆນີ້ນະ ເຊີນີ້ດາງໜຶ່ງເບັດ. ເຊື່ອໄວ້ຫັ້ນຫຼັງໜຶ່ງ ຢ່ອນປະໄວ້ນີ້ແຫຼະ. ໄກ່ປ່າກໍຫັນເດ້. ໝູປ່າລົງມາໂຮຍແລ້ວທຸກຄົນ ໃໝ່ໆເລີຍໂຕນີ້ນະ ນີ້ ດຸດແຄມຖົງຢາງນີ້ ໂອ້ ໃໝ່ໆເລີຍນີ້ ໃໝ່ໝູປ່າໂຕນີ້ເນາະ ສາກະຫຼົງໂຕນີ້. ໄປລຸ້ນແຫນຳກັນເດີ ມັນຖືກບໍ່ບາດນີ້. ຢູ່ນີ້ກະດັງໜຶ່ງແຫວເນາະ. ນີ້ ດາງນີ້ຍັງບໍ່ມີແນວເຢບ ດາງນີ້ນະ. ປ້າ ປາກັງເວີຍ ແລ່ນແຊວແຖວນີ້ນະ ປາກັງຫຼາຍເລີຍແຖວນີ້ນະ. ສັກເຫັນໝູລົງບ່ອນໜຶ່ງຢູ່ເຕີນີ້. ຕາມເບິ່ງມັນດຸດນະ ສັກກະລົງມາ ຕາມເບິ່ງ ມາຮອບກ່ອນກໍຄືບໍ່ເຫັນມັນດຸດຫັ້ນນະ. ຮຽບຮ້ອຍແລ້ວທຸກຄົນ ນີ້ ນີ້ ໝູປ່າໂດນກັບດັກບໍ່ສັງແລ້ວນີ້ ນີ້ ນີ້ ປາໂທ້ ມາແລ້ວ ນີ້ ໝູປ່ານີ້ ນີ້. ໃນທີ່ສຸດ ໃນທີ່ສຸດກໍມາແລ້ວທຸກຄົນເອີຍ ນີ້ ໝູນ້ອຍນະ ໂດນກັບດັກແລ້ວ ປະມານເຊາະປາຍເຊາະໜຶ່ງນີ້ແຫຼະ. ປາໂທ້ ສັກກະຖືກມື້ນີ້ນະ ນີ້ ຕາມເບິ່ງນີ້ສັກກະຖືກ ຕາມເບິ່ງນີ້ສັກກະຖືກ ມື້ຄືນນີ້ໂລດ ມັນລົງມາມື້ຄືນນີ້ນະ ເຊື່ອທາງມັນຮຽບຮ້ອຍແລ້ວ ແຫວບໍ່ສັງໂຕນີ້ນະ ສັກກະໝານໝູໂຕໜຶ່ງ ໝູກໍປະມານເຊາະດຽວນີ້ລະ ໝູກໍບໍ່ໃຫຍ່ເດ້ ຕີນມັນກໍນ້ອຍໆຢູ່ເດ້ ບໍ່ໃຫຍ່ປານໃດ. ກ່ອນມັນມາຖືກແຫວ ເບິ່ງຮອຍມັນຕິ ຖືກລຸມັນນະ ໃຫ້ໝູກໍ ໝູແມ່ມັນມີຖືກ ເບິ່ງປັດຈຸບັນທາງມັນແລ່ນ ດິນໝູ ດິນລຸມັນໂຕນີ້ຖືກແຫວນະ ເບິ່ງຮອຍມັນນີ້ ປ້າ ໝູເປັນ 10 ໂຕພຸ້ນ ນີ້ຮອຍມັນນະ ພຸ້ນ ໄປພຸ້ນ ພຸ້ນ ຂຶ້ນເລີຍພຸ້ນ ຕາເບິ່ງໂຕມັນຖືກແຫວ ມັນແວ່ເຮົານີ້ລະ ມັນຖືກແຫວດາງນີ້ລະ ໝູມັນແລ່ນຂຶ້ນເທິງພຸ້ນ ແຫວຢູ່ເທິງພຸ້ນກໍມີອີກສີ່ຫ້າດາງພຸ້ນແຫວນະ ຫຼືວ່າແລ່ນຂຶ້ນເທິງນີ້ຖືກອີກດາງຕໍ່ໜ້ານີ້ກໍບໍ່ຈັກ ແຫວດາງຕໍ່ໜ້ານີ້ກໍມີອີກແຫວນະ ຢູ່ພຸ້ນກໍມີອີກສອງດາງແຫວນະ ຫຼືມັນຄວາມຂຶ້ນນີ້ບໍ່ ເບິ່ງຕະໂກດ ເບິ່ງອັນໝູມັນແລ່ນໄປກ່ອນ ມື້ຄືນນີ້ໂລດມັນຖືກນະ ແຫວນະ ໝູນີ້ນະ ສັກກະລົງມານີ້ແມ່ມັນ ປ້າໂທ້ ນີ້ຮອຍແມ່ມັນບັກໃຫຍ່ ລະດັບ 3 ເຊາະແມ່ມັນນະ ປ້າ ບໍ່ສັງຄຶດຢູ່ ຢູ່ຫ່າງຈາກນີ້ມື້ນັ້ນນະ ກໍເລີຍບໍ່ໄດ້ຫ່າງແຫວດາງທີ່ເຫັນນັ້ນນະ ກໍເລີຍຢ່າ ໃນທີ່ສຸດມາຈົນໄດ້ທຸກຄົນເອີຍ ໝານໝູນຳໝູແລ້ວມື້ນີ້ນະ. ພໍດີເຊາະອັນໜຶ່ງ ພໍດີງາມ ໝູປ່າຊີດຫຼາຍເດ້ ສັກກະໝານນຳໝູ ໝູປ່າກະດັດໜ້ອຍໜຶ່ງ ແມ່ມັນບໍ່ເຢບ ແມ່ມັນໄປຫັ້ນ ຕາເບິ່ງໂຕນີ້ນະ ມັນມາ ມັນແວ່ສູ່ທາງແຫວ ເຢບດ້ວຍທີ່ແຫວ ໝູມັນແລ່ນແຕະຂຶ້ນເໜືອພຸ້ນເລີຍ ເຂົາລອງໄປຢາມອີກ ແຫວຢູ່ເທິງພຸ້ນກໍມີ ແຫວຢູ່ເທິງພຸ້ນນະ ສີ່ດາງ ສາມດາງແຫວຢູ່ເທິງນະ ໂຕນີ້ປະໄວ້ນີ້ແຫຼະ ໂຕນີ້ຂາລົບມາຍັງເອົາ ເບັດກະເຊື່ອໄວ້ກະຮືມາເລີຍ ມາແລ້ວ ບໍ່ກິນດອກປາກັງ ກິນໝູປ່າມື້ນີ້ ມາຄົນດຽວອີກກໍມາອີກມື້ນີ້ກະ ເດ້ ໝູປ່າເຮົາກະໄດ້ເຊີງໄວ້ຢູ່ຫັ້ນ ໝູປ່ານະ ຂຶ້ນໄປຢາມແຫວສອງສາມດາງຢູ່ເທິງພຸ້ນກ່ອນ. ຫ້ອຍແມ່ມັນປະມານ 2 ເຊາະປາຍ ແມ່ມັນນະ. ໃຫຍ່ເຕີບແມ່ມັນກະ ພີ້ ພາກັນດູດກິນຂຶ້ນພີ້ ຕອນມັນຖືກແຫວນະນີ້ ໃໝ່ໆຢູ່ເລີຍ. ເບິ່ງປາກັງນະ ປໍ ຫຼາຍເດ້ ປາກັງນະ ໂອ້ ນ້ຳຂຸ່ນໂລແຖວນີ້ນະ. ເປັນຕາສະອອນປາຫຼາຍເດ້ ເດ້ ແຮງບໍ່ສັງຢູ່ນີ້ດ່າງໜຶ່ງ ຄືຊິມີຖືກດອກດ່າງນີ້ເຊະ ຊິມີສະໝໍຢູ່. ເດ້ ແຮວດ່າງນີ້ ຍັງບໍ່ຖືກແຮວດ່າງນີ້ນະ. ຍັງອີກສອງດ່າງບັດນີ້ ຊິເຖິງ. ລອບກ່ອນນີ້ແຮວຢູ່ເທິງນີ້ຖືກເຫັນນະ ເຫັນກໍໃຫຍ່ເຕີບເລີຍ 4-5 ໂລ. ແຮວດ່າງນີ້ຢູ່ນີ້ ນີ້ຫ້ອຍໝູປ່າ ລົງມາແລ້ວນີ້ ມັນມາບໍ່ເຊິງແຮວ ຕາເບິ່ງ ໂອ້ ນີ້ຫ້ອຍໝູປ່ານີ້ ນີ້ ໄປບໍ່ເຊິງແຮວຊື່ໆ ປາໂທ້ ນີ້ ມັນຂຶ້ນໄປພີ້ ໝູປ່ານະ ເນາະ ແຮວຢູ່ຫັ້ນ ແຮວນະ ປາ ດັດນ້ອຍໜຶ່ງໂຕນີ້ກະ ບໍ່ເຊີ ໄດ້ສອງແຕ້ມໂລດມື້ນີ້ ໄປບໍ່ເຊິງແຮວ ເອົ້າ ມັນມາຄືເລີຍ ລອບໜ້າຈັກຖືກບໍ່ຈັກນີ້ກະ ໄດ້ຫ້ອຍໝູປ່າໂຕໃຫຍ່ ໃຫຍ່ໝູ່ນີ້ນະ ລະດັບ 2-3 ເຊາະທັງໝົດ ຍັງອີກດ່າງໜຶ່ງບາດນີ້ ຢູ່ເທິງພຸ້ນອີກ. ຍັງອີກດ່າງໜຶ່ງ ໝູປ່າມັນລົງແຖວທາງແຖວນີ້ນະ ນີ້ທາງໝູປ່າ ແຕ່ວ່າບໍ່ໄດ້ຫ້າງແຮວເທື່ອບ່ອນນີ້ນະ. ບໍ່ຖືກແຮວດ່າງນີ້ ຈັກໄປເລີຍ ສະຈົນຂາວ ເຫັນເຫຼັກຂາວແຈະຢູ່. ດ່າງນີ້ຍັງບໍ່ຖືກ ດ່າງນີ້ນະ ພໍຮືເດ້ ດ່າງລອບໜ້າມາຍັງຮື ເວົ້າມາລອບນີ້ຮືພັດມັນໝູຖືກແຮວແລ້ວ ຢ່າແລ້ວ ມາລອບໜ້າພໍແລ້ວ ຍັງຍ້າຍຮືໂຕນີ້ໄປຍ້າຍເສື້ອຢູ່ທາງໝູເຫັນມື້ກີ້ນີ້ນະ ມັນຄວາມໄປຄວາມມາດຸໃນທາງນັ້ນນະ. ເອົາ ກັບຄືນກ່ອນບັດນີ້ ໝູກະພຸ້ນແຫຼະ ມື້ຈີ່ມື້ເຜົາຢູ່ເຖງພຸ້ນແຫຼະ ຢູ່ເຖງພໍ່ພຸ້ນແຫຼະ ເພິ່ນ ພໍ່ແມ່ກໍບໍ່ໄດ້ມານຳເນາະ ມື້ນີ້ນະ ເພິ່ນເມືອລົງແຕ່ມື້ວານນີ້ລົງບ້ານນະ ຍັງຄາວຽກຄາງານ ເພິ່ນກໍຊ່ອຍດົມຊ່ອຍດອງ ຊ່ອຍງຸ້ມຊ່ອຍງານເຂົານັ້ນແຫຼະ ຍາມນີ້ສ່ວນຫຼາຍກໍເມືອຈີ່ໝູຢູ່ຫັ້ນ ແລ້ວກໍກັບມື້ນີ້ນະ ບໍ່ໄດ້ມານອນເນາະ ມາຄົນດຽວກໍກັບຢາມເບັດແດ່ ເບັດກໍເຊີໄວ້ຫ້າດ່າງຢູ່ລຸ່ມພຸ້ນນະ. ເອົາ ກັບກ່ອນ ຢູ່ບ່ອນນີ້ແຫຼະ ໝູມັກຄວາມເນາະ ລອບໜ້າກ່ອນຈຶ່ງເອົາແຮວດ່າງນ້ຳມາຫ້າງເຊີນີ້ ໃໝ່ໆ ໝູນະ ໝູນີ້ກໍປະມານສາມສີ່ໂຕ ແຕ່ວ່າໝູນີ້ນະໃຫຍ່ ໝູນີ້ນະ ລະດັບສອງສາມເຊາະ ແຕ່ລະໂຕນະນີ້. ແຮງປະສັງກໍຢູ່ຫັ້ນທາງໜຶ່ງ ແຕ່ວ່າມັນບໍ່ຖືກທາງມັນ ຕາມເບິ່ງນະ ມັນໄປນີ້ແຕ່ລະເທື່ອນະ ສອງສາມເທື່ອແລ້ວມາເຫັນໝູຄວາມໄປໝູນີ້ນະ ຄວາມໄປພຸ້ນ ພຸ້ນເດ້ ທາງນີ້ກໍຄວາມມາພີ້ນີ້ ຄວາມນີ້ຂຶ້ນໄປພຸ້ນ. ມັນບໍ່ເລາະໂຮຍຄືໄປເຊີແຮ້ວດັ່ງນັ້ນຊິ. ແຮ້ວກໍຢາມຂຶ້ນເທິງສອງດ່າງສາມດ່າງນີ້ກໍມີຖືກ ສົງໄສຕາມເບິ່ງໝູລຸມັນຖືກແຮ້ວລະ ພາກັນຕື່ນແລ່ນຂຶ້ນເທິງພຸ້ນເລີຍ ຕາມເບິ່ງນະ ບໍ່ໄດ້ແລ່ນເລາະໂຮຍຂຶ້ນ. ຄັນມັນແລ່ນເລາະໂຮຍຂຶ້ນຖືກອີກດ່າງໜຶ່ງ ມັນໄລ່ລ່າງຢູ່ເທິງພຸ້ນນະ. ເດ້ ແຖວມັນຫຼຸດກິນແຖວນີ້ ຖືກເຊດ່າງຫັ້ນ ຖືກກະລຸມັນ. ເອົ້າ ພໍດີແຫຼະ ໝູກໍໄດ້ໝູນ້ອຍມື້ນີ້ນະ ມາຜູ້ດຽວແດ່ ຜູ້ດຽວເມືອແພ້ຊ່ຳນີ້ ກັບໜັງກໍອ່ອນແດ່ ຜູ້ໜັງພໍດີອ່ອນຊ່ຳນີ້ນະ. ເດ້ ມັນຫຼຸດຫາກິນແຖວນີ້ນະ ພາກັນແລ່ນຂຶ້ນພຸ້ນເລີຍ ມັນບໍ່ແລ່ນເລາະໂຮຍຂຶ້ນພຸ້ນເສີຍ. ໂອ້ຍ ຖືກອີກແລ້ວ ແຮ້ວນະ. ມັດຕີນກະພາຍເອົາ ພໍດີກະພາຍໝູກະ ພໍດີຖືງ່າຍ ພໍດີເອົາເມືອງ່າຍຄົນດຽວ. ໜັງກະພໍດີອ່ອນຊ່ຳນີ້ນະ ພໍດີຫຍ້ຳ. ຄັນໃຫຍ່ເສີຍແລ້ວ ເມືອບໍ່ແພ້ພໍດີ. ເອົາ ລອບນີ້ໝານລຸມັນ ລອບໜ້າໝານພໍ່ໝານແມ່ມັນ ລອບໜ້ານະ. ຖືເບັດມານຳ ມື້ນີ້ຄິດວ່າແຮ້ວນີ້ຄືຊິບໍ່ຖືກພຸ້ນເລີຍນະ ກໍເລີຍຖືເບັດມາເຊີເອົາປາກັງວ່າ ພໍໄດ້ກິນເຂົ້າ ພໍໄດ້ປັ່ນງ່າຍ. ໂອ້ ໜັກເຕີບໄດ໋ ໄດ້ຢູ່ປະມານເກືອບ 20 ໂລ ຫຼືວ່າ 10 ປາຍໂລນີ້ແຫຼະ. ກະພາຍເອົາ ພໍດີກະພາຍເລີຍ ຊ່ຳນີ້ມັນນ້ອຍ ບໍ່ໃຫຍ່. ພຸ້ນແຫຼະ ມື້ຈີ່ຢູ່ຖຽງພຸ້ນແຫຼະ ໝູກະ ນີ້ກະໄດ້ແບ່ງໃຫ້ຫົວໜ້າດອນກັບພັນປາຊິວເພິ່ນແດ່ ໝານແຫຼະ. ຢາມເບັດມື້ພ້ອມ ເບັດກະເຊີຫ້າດ່າງລະ ເຕີງນີ້. ປ້ອມຕົກເລີຍ ຖືກແລ້ວດ່າງນາເລີຍ ຖືກແລ້ວເບັດປາກັງ ກັງກະຫຼາຍ ປາບຸນນີ້ນະ. ເດ້ ຖືກແລ້ວປາກັງເດ້. ຢາມເບັດກະຖືກປາກັງແລ້ວ ຕອນນີ້ກະຕົວນ້ອຍ ບໍ່ໃຫຍ່ປານໃດຕອນນີ້. ຖືກດີຢູ່ເດ້ ປາກັງກະເຊີເບັດກະ. ນົກກະຫຼາຍແຖວນີ້ນະ. ຢາມເບັດນີ້ກ່ອນ ຊິມີຊິມໍຢູ່ເບັດກະ ສາມດ່າງເຊີບ່ອນນີ້ນະ. ປາໂຕ ໝູກະວ່າບໍ່ໜັກກະໜັກເຕີບ 10 ປາຍໂລນີ້ກະ ກະພາຍຈົນເມື່ອຍພໍດີ ເລາະໂຮຍນີ້ກະ. ໂອ້ ລູດໄປດ່າງນີ້. ໂຕນີ້ຖືກແລ້ວ ນີ້ ໂຕນີ້ຖືກແລ້ວ ໂຕນີ້ ນີ້ ລູດໄປແລ້ວບໍ່ຈັກ ໃຫຍ່ໂຕນີ້ກະ ປາກັງນະ ໂຕດຳຄະລືໂລດປາກັງນະ. ດ່າງນີ້ຖືກບໍ່? ດ່າງນີ້ບໍ່? ດ່າງນີ້ກະຖືກແລ້ວ ຖືກແລ້ວດ່າງນີ້ກະ. ເດ້ ໂອ້ ຖືກໝົດຄູ່ດ່າງເລີຍເບັດກະ ກັງໂຕນີ້ກະ. ຢາມເບັດກະໝົດ ເບັດກະໄດ້ປາສີ່ໂຕ ບໍ່ຖືກດ່າງໜຶ່ງ ຜິດດ່າງໜຶ່ງ ເບັດກະ. ປາກັງນະ ຖືກດີເດ້ ປາກັງກະໄດ້ ພໍໄດ້ກິນກັນເຊີແລ້ວນະ. ເດ້ ສາກະມາຮອດລົດ ປາໂຕ ກະພາຍໝູນ້ອຍໆກະ ຈົນເຫີສັດເນາະ ພິລຶກໄດ້ ຈົນເຫີຟົງເນາະ. ໂອ້ ເຫີສັດເນາະ ພຸ້ນແຫຼະ ເອົາເຊີລົດຈັກນີ້ໄປຈີ່ຢູ່ນີ້ ຢູ່ໃນຖຽງພໍ່ນີ້ຈີ່ໝູນະ. ພຸ້ນແຫຼະ ໂຄມໝູໂຄພຸ້ນແລ້ວ ພຸ້ນແຫຼະ ຈັ່ງມື້.